ທ່ານຜູ້ຊົມທີ່ເຄົາລົບ, ການເລືອກຕັ້ງທີ່ຈະມາເຖິງໃນວັນທີ 22 ກຸມພາ 2026 ນີ້, ທີມຂ່າວໂທລະພາບແຫ່ງຊາດລາວຂອງພວກເຮົາຂໍນຳສະເໜີກ່ຽວກັບຫ້າຫຼັກການພື້ນຖານການເລືອກຕັ້ງ ສສຊ ແລະ ສສຂ ມານຳສະເໜີ. ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ແມ່ນການເສີມຂະຫຍາຍສິດປະຊາທິປະໄຕຂອງພົນລະເມືອງລາວ ຜູ້ມີສິດເລືອກຕັ້ງ ເຂົ້າໃນການເລືອກເອົາບຸກຄົນທີ່ມີມາດຖານ ແລະ ເງື່ອນໄຂຄົບຖ້ວນກວ່າໝູ່ ເປັນສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອເປັນຕົວແທນປະຕິບັດສິດອຳນາດຂອງປະຊາຊົນລາວບັນດາເຜົ່າ ຢູ່ໃນອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນ, ໂດຍໄດ້ອີງໃສ່ຫ້າຫຼັກການພື້ນຖານທີ່ສຳຄັນ. ຫ້າຫຼັກການພື້ນຖານດັ່ງກ່າວປະກອບມີ ຫຼັກການທົ່ວໄປ ທີ່ມີຄວາມໝາຍວ່າ ພົນລະເມືອງລາວຜູ້ມີສິດເລືອກຕັ້ງແຕ່ອາຍຸ 18 ປີຂຶ້ນໄປ ລ້ວນແຕ່ມີສິດປ່ອນບັດເລືອກຕັ້ງ ແລະ ຜູ້ທີ່ມີອາຍຸ 21 ປີຂຶ້ນໄປ ລ້ວນແຕ່ມີສິດສະໝັກຮັບເລືອກຕັ້ງ ຕາມທີ່ໄດ້ກຳນົດໄວ້ໃນກົດໝາຍ. ຫຼັກການສະເໝີພາບມີຄວາມໝາຍວ່າ ພົນລະເມືອງລາວຜູ້ມີສິດເລືອກຕັ້ງ ມີສິດເທົ່າທຽມກັນໃນການເລືອກຕັ້ງ ແລະ ຮັບສະໝັກເລືອກຕັ້ງ ໂດຍບໍ່ຈຳແນກເພດ, ເຜົ່າ, ຖານະທາງສັງຄົມ, ລະດັບການສຶກສາ ແລະ ຄວາມເຊື່ອຖື. ຫຼັກການໂດຍກົງ ມີຄວາມໝາຍວ່າ ພົນລະເມືອງລາວຜູ້ມີສິດເລືອກຕັ້ງ ເປັນຜູ້ດຳເນີນການປ່ອນບັດດ້ວຍຕົນເອງ ເພື່ອເລືອກເອົາຜູ້ຮັບສະໝັກເລືອກຕັ້ງທີ່ຕົນເອງເຫັນວ່າມີມາດຖານ ແລະ ເງື່ອນໄຂຄົບຖ້ວນ ເປັນສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ, ຍົກເວັ້ນກໍລະນີທີ່ກຳນົດໄວ້ສະເພາະຢູ່ໃນກົດໝາຍ. ຫຼັກການລົງຄະແນນສຽງປິດລັບ ມີຄວາມໝາຍວ່າ ພົນລະເມືອງລາວຜູ້ມີສິດເລືອກຕັ້ງແຕ່ລະຄົນ ເປັນຜູ້ຕັດສິນໃຈຂີດບັດດ້ວຍຕົນເອງ ແລະ ນຳເອົາບັດທີ່ຂີດນັ້ນໄປປ່ອນໃສ່ຫີບບັດ ໂດຍບໍ່ໃຫ້ຄົນອື່ນຮູ້ ແລະ ເຫັນນຳ, ຍົກເວັ້ນກໍລະນີສະເພາະທີ່ໄດ້ກຳນົດໄວ້ໃນກົດໝາຍ ແລະ ຫຼັກການຍຸຕິທຳ ມີຄວາມໝາຍວ່າ ການປ່ອນບັດເລືອກຕັ້ງ ແລະ ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ຕ້ອງມີຄວາມໂປ່ງໃສ, ບໍ່ມີການລັກໂລບປອມແປງຄະແນນສຽງ, ບໍ່ໂຄສະນາໃສ່ຮ້າຍປ້າຍສີເຊິ່ງກັນແລະກັນ. ຢ່າງໃດກໍຕາມ, ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ມີຄວາມສຳຄັນທີ່ສຸດ, ເນື່ອງຈາກວ່າແມ່ນການເສີມຂະຫຍາຍ ແລະ ປະຕິບັດສິດປະຊາທິປະໄຕປະຊາຊົນລາວບັນດາເຜົ່າ ເຂົ້າໃນການປັບປຸງບູລະນະລະບົບອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນໃຫ້ເຂັ້ມແຂງ.